ດຽວຂ້ອຍຊິພາພວກເຈົ້າເລາະເບິ່ງອ້ອມໆຈຸດຊົມວິວພູແດນເມືອງນີ້ເດີ. ບ່ອນທີ່ຂ້ອຍຢູ່ນີ້ຈະເປັນ ໂຕນີ້ຈະເປັນສາລາຊົມວິວ ໂຕນີ້ຈະເປັນສາລາໂຕເກົ່າເດີ. ໂຕນີ້ຈະເປັນຂັ້ນໄດທີ່ຫຼາຍໆຄົນມາແລ້ວກໍຕ້ອງມາຂຶ້ນ ມາຖ່າຍ ມາເຊັກອິນຢູ່ນີ້. ນີ້ເຫັນບໍ່ ວິວຝັ່ງນີ້ກໍຈະເປັນປະມານນີ້ ໂຄດງາມເລີຍ. ຫຼຽວໄປນີ້ສາຍພູສຸດລູກຫູລູກຕາເລີຍ. ຍາມມາຝັ່ງນີ້ ຝັ່ງນີ້ກໍຊິເປັນລານບ່ອນກາງເຕັນ. ໂຕນີ້ຈະເປັນສາລາໂຕເກົ່າທີ່ເຂົາເຈົ້າມາຊົມວິວ ສາມາດມານັ່ງຊົມວິວຢູ່ນີ້ໄດ້ເລີຍ. ຫຼຽວໄປຝັ່ງນີ້ກໍຊິເປັນແມ່ນ້ຳຂອງ ຟາກນັ້ນກໍຊິເປັນຝັ່ງໄທ. ສາຍພູນີ້ແນມຊົມວິວແບບສຸດລູກຫູລູກຕາເລີຍ. ມານັ່ງຊົມວິວຢູ່ນີ້ກໍໄດ້ ເຫັນບໍ່ ໂຄດງາມເລີຍ. ຕອນເຊົ້ານີ້ເຂດນີ້ຊິປົກຄຸມໄປດ້ວຍໝອກ ເປັນທະເລໝອກເລີຍ ໂຄດງາມ. ໂຕນີ້ຈະເປັນບ່ອນເຮັດໃໝ່ເດີ ສ້າງຂຶ້ນມາໃໝ່ໂຕນີ້. ຂ້ອຍມາຕອນນັ້ນຫັ້ນ ໂຕນີ້ຍັງບໍ່ທັນໄດ້ສ້າງຂຶ້ນ ຫາກະເຮັດຂຶ້ນມາໃໝ່ ເປັນບ່ອນຊົມວິວອີກບ່ອນໜຶ່ງ. ວິວຝັ່ງນີ້ກໍຈະເປັນປະມານນີ້ ເສັ້ນທາງນ້ອຍໆຢູ່ຫັ້ນ. ໂຕນັ້ນຈະເປັນທາງລົງໂຕບ່ອນຈຸດຊົມວິວທີ່ເຂົາເຈົ້າເຮັດໃໝ່. ໂຕນີ້ຈະເປັນຮ້ານຄ້າ ອາຫານກໍມີຫຼາຍແລ້ວເດີດຽວນີ້ ມີປີ້ງ ມີຕຳ ເຂົ້າໜອກເຂົ້າໜົມອີ່ຫຍັງກໍມີ. ມີເມນູໃນໃຈຢາກກິນກໍມີແຕ່ກຽມມາເອງໄດ້. ສຳລັບເຄື່ອງດອກເຄື່ອງດື່ມນີ້ກໍມີຄົບເບິດເລີຍ. ຈຸດທີ່ສູງສຸດກໍຈະມີປະມານນີ້ເດີ ອ້ອມໆ ນີ້ກໍບໍ່ໄດ້ກວ້າງປານໃດ. ດຽວຂ້ອຍຊິພາຍ່າງລົງໄປໂຕທາງລຸ່ມບ່ອນລານເຂົາເຈົ້າກາງເຕັນ. ຍ່າງລົງມາລຸ່ມ ຢູ່ນີ້ຈະມີຫ້ອງນ້ຳໃຫ້ສຳລັບຄົນທີ່ມາກາງເຕັນຢູ່ໂຊນທາງລຸ່ມເດີ. ໂຕນີ້ຈະເປັນໂຊນກາງເຕັນຢູ່ລຸ່ມຍາວໄປເລີຍນີ້. ຖ້າວ່າໃຜຊິມານອນຊ່ວງນີ້ ແມ່ນແນະນຳໃຫ້ຈອງ ເພາະວ່າຄົນມາຫຼາຍຊ່ວງນີ້ນະ. ໂຕກາງໄປນີ້ແມ່ນເຂົາເຈົ້າຈອງເບິດແລ້ວເດ້ນີ້. ໂຕນີ້ຈະເປັນເຕັນແບບສຳລັບສອງຄົນ ສາມາດເອົາລົດມາຈອດແບບນີ້ໄດ້ເລີຍເດີ. ຜູ້ໃດມານອນນີ້ໂຄດໄດ້ຟີລເລີຍ. ນັ່ງຜິງໄຟ ມາສຳຜັດບັນຍາກາດ ຊົມວິວຕອນເຊົ້າ ເບິ່ງທະເລໝອກ ມາເບິ່ງຕາເວັນຕົກດິນຄືຂ້ອຍນີ້ກະງາມຄືກັນເດ້. ສາຍພູ ລົມພັດເຢັນໆ ໂຄດມີຄວາມສຸກ ມາພັກຜ່ອນ. ຜູ້ໃດທີ່ຍັງບໍ່ເຄີຍມາ ຂ້ອຍແນະນຳເລີຍເດີ ລອງມາເບິ່ງບ່ອນນີ້ນີ້ ເປັນບ່ອນພັກຜ່ອນທີ່ດີເລີຍ. ອ້ອມໆຈຸດຊົມວິວພູແດນເມືອງກະຊິມີປະມານນີ້. ທາງເທິງກະຊິເປັນບ່ອນຈຸດຊົມວິວໂດຍສະເພາະເລີຍ. ທາງລຸ່ມກະຊິເປັນບ່ອນລານກາງເຕັນ. ສຳລັບໂຕະຕັ່ງແມ່ນໄດ້ກຽມມາເອງເດີ. ຄັນຖ້າເຈົ້າບໍ່ໄດ້ເອົາມາກໍຄືບໍ່ມີແນວຮອງ. ຖ້າຖາມວ່າມີຕັ່ງໃຫ້ນັ່ງບໍ່? ຢູ່ເທິງນີ້ຫັ້ນມີຕັ່ງໃຫ້ນັ່ງ ແຕ່ບໍ່ມີເປັນໂຕະເປັນໂຕະແບບຄືເປັນຮ້ານອາຫານເດີ. ມັນຈະເປັນຕັ່ງແບບມີແຕ່ຕັ່ງໃຫ້ນັ່ງ ແບບຈັ່ງຊີ້ໃຫ້ນັ່ງຖ່າຍຮູບຫັ້ນນະ. ຄືເຫັນໂຕເປັນໂຕະແຄມປິງນ້ອຍຢູ່ຫັ້ນ ເຂົາເຈົ້າເອົາມາເອງໂຕນັ້ນນະ. ພວກເຈົ້າຕ້ອງໄດ້ກຽມອຸປະກອນໂຕະຕັ່ງພວກແຄມປິງມາເອງເດີ ຄັນຢາກນັ່ງແບບສະໄຕແຄມປິງ. ສຳລັບໃຜບໍ່ໄດ້ກຽມໂຕະກຽມຕັ່ງແຄມປິງມາ ກໍຊິໄດ້ນັ່ງແບບຂ້ອຍນີ້ແຫຼະ.